ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບສູ່ລາຍການສຽງແຄນລາວຂ່າວປະເສີດ. ຂ້າພະເຈົ້າຄືແສງທອງ ແສງທິບ. ວັນນີ້ຂ້າພະເຈົ້າມີເຄັດລັບອັນສຸດຍອດຈະມາແບ່ງປັນກັບທ່ານຜູ້ຊົມ. ມັນເປັນເລື່ອງທີ່ກ່ຽວກັບສິ່ງໜຶ່ງທີ່ຕາເຮົາອາດຈະເບິ່ງບໍ່ເຫັນ, ແຕ່ເປັນສິ່ງທີ່ໜ້າຢ້ານ. ລາງເທື່ອ ສິ່ງທີ່ຕາເຮົາເບິ່ງບໍ່ເຫັນນັ້ນ ເປັນທີ່ໜ້າຢ້ານກວ່າສິ່ງທີ່ຕາເຮົາເບິ່ງເຫັນເສຍອີກ. ແລະ ເລື່ອງທີ່ຂ້າພະເຈົ້າຈະໄດ້ກ່າວວັນນີ້ ກ່ຽວກັບສິ່ງໜຶ່ງທີ່ຄົນລາວ ແລະ ຄົນໄທເຮົາຢ້ານກົວຫຼາຍທີ່ສຸດ. ສິ່ງນັ້ນກໍຄືວິນຍານ ຫຼືວ່າຜີ. ຄຳວ່າວິນຍານ ຫຼື ຜີນັ້ນ ໝາຍເຖິງສິ່ງດຽວກັນ. ຄົນລາວເຮົາສ່ວນໃຫຍ່ກໍຕ່າງພາກັນຢ້ານສິ່ງນີ້ ທັງໆທີ່ບໍ່ຮູ້ແນ່ນອນວ່າສິ່ງນີ້ມາຈາກໃສແທ້. ມີພໍ່ຕູ້ຄົນໜຶ່ງ ລາວຊື່ຕູ້ມີ, ລາວເປັນຄົນມັກເມົາ. ຖ້າຫາກມີງານຢູ່ທີ່ໃດ ຖ້າຫາກລາວບໍ່ໄດ້ເມົາ ລາວບໍ່ກັບບ້ານເດັດຂາດ. ມື້ໜຶ່ງລາວໄດ້ໄປງານເຮືອນດີ ແລະ ໝູ່ຂອງລາວກໍໄດ້ຊວນຕັ້ງວົງເຫຼົ້າ. ເນື່ອງຈາກວ່າແມ່ນເຫຼົ້າຟຣີ, ຕູ້ມີກໍເລີຍດື່ມເຕັມທີ່ ຈົນເມົາບໍ່ຮູ້ທາງກັບບ້ານ. ຂະນະທີ່ລາວກຳລັງເມົານັ້ນ, ລາວພະຍາຍາມຊອກຫາທາງກັບບ້ານ ແລະ ລາວໄດ້ຍ່າງຜ່ານປ່າຊ້າ. ພໍດີມື້ນັ້ນເຂົາໄດ້ຂຸດຂຸມຕຽມຝັງສົບຄົນຕາຍນັ້ນ. ດ້ວຍຄວາມມືດ ແລະ ຄວາມເມົາ, ລາວກໍໄດ້ຍ່າງຕົກລົງໄປໃນຂຸມທີ່ເຂົາຕຽມໄວ້ຈະຝັງຄົນຕາຍນັ້ນ. ເມື່ອລາວຕົກລົງໄປໃນຂຸມແລ້ວ, ລາວກໍພະຍາຍາມຫາທາງອອກ. ລາວທັງປີນທັງເຕັ້ນ ແຕ່ກໍອອກບໍ່ໄດ້. ແລະ ຂະນະທີ່ລາວພະຍາຍາມປີນອອກຈາກຂຸມນັ້ນ, ລາວໄດ້ຍິນສຽງມາຈາກຂ້າງໆລາວວ່າ ເຊົາຊະ ວ່າຊັ້ນ, ເຈົ້າພະຍາຍາມຫຼາຍປານໃດກໍອອກບໍ່ໄດ້ດອກ ວ່າຊັ້ນ. ພໍແຕ່ໄດ້ຍິນສຽງນັ້ນ, ລາວຕື່ນຕົກໃຈເຕັ້ນດ່ອງອອກຈາກຂຸມ, ລືມຄວາມເມົາ ແລ່ນຫົວຊຸກຫົວຊົນກັບບ້ານ. ຕູ້ມີຄິດວ່າລາວຖືກຜີຫຼອກ. ທີ່ແທ້ຈິງແລ້ວສຽງທີ່ລາວໄດ້ຍິນຫັ້ນບໍ່ແມ່ນສຽງຜີ, ແຕ່ແມ່ນສຽງຂອງຕູ້ສາ, ເພື່ອນຮ່ວມວົງເຫຼົ້າຂອງລາວ. ເພາະ 30 ນາທີກ່ອນໜ້າຫັ້ນ ຕູ້ມີ ແລະ ຕູ້ສາໄດ້ດື່ມເຫຼົ້າຢູ່ໃນວົງດຽວກັນ. ຕູ້ສາເມົາກ່ອນ, ລາວເລີຍກັບບ້ານກ່ອນ ແລະ ລາວກໍກັບບ້ານບໍ່ຖືກທາງ. ລາວກໍໄດ້ຍ່າງຜ່າປ່າຊ້າຄືກັນ ແລະ ໄດ້ຕົກລົງໄປໃນຂຸມຫັ້ນກ່ອນແລ້ວ. ລາວພະຍາຍາມປີນອອກຈາກຂຸມ, ແຕ່ລາວກໍອອກບໍ່ໄດ້, ລາວເລີຍຍອມແພ້ນັ່ງຢູ່ຊື່ໆ. ພໍຕູ້ມີຕົກລົງມາ, ລາວກໍເລີຍແນະນຳຕູ້ມີວ່າບໍ່ໃຫ້ປີນ. ແຕ່ຕູ້ມີຫັ້ນຄິດວ່າແມ່ນສຽງຜີ. ແຕ່ເພາະເຫດໃດຄົນລາວເຮົາສ່ວນໃຫຍ່ຈຶ່ງພາກັນຢ້ານສິ່ງນີ້, ທັງໆທີ່ຄົນສ່ວນໃຫຍ່ບໍ່ເຄີຍເຫັນຜີຈັກເທື່ອ? ຜູ້ລາງຄົນກໍເຊື່ອວ່າເປັນປີສາດມາຈາກນອກໂລກ, ຜູ້ລາງຄົນກໍເຊື່ອວ່າເປັນເທວະດາຊົ່ວທີ່ຕົກມາສູ່ໂລກຂອງເຮົາ, ຜູ້ລາງຄົນກໍເຊື່ອວ່າເປັນມາຈາກຄົນທີ່ຕາຍໄປແລ້ວ. ຄົນລາວເຮົາສ່ວນໃຫຍ່ເຊື່ອຢ່າງນີ້. ແລະ ກໍມີອີກບາງຄົນທີ່ບໍ່ຮູ້ແນ່ນອນວ່າສິ່ງນີ້ມາຈາກໃສ, ແຕ່ກໍຫາກຢ້ານ. ເວົ້າເລື່ອງຜີມາແລ້ວຂົນຫົວລຸກ, ທັງໆທີ່ຕົນບໍ່ເຄີຍເຫັນຜີຈັກເທື່ອ, ອາດຈະໄດ້ຮູບພາບມາຈາກລະຄອນ ຫຼືວ່າໜັງ. ແຕ່ສິ່ງນີ້ຈະມາຈາກໃສກໍຕາມ, ສິ່ງໜຶ່ງທີ່ຂ້າພະເຈົ້າຄິດວ່າທ່ານຜູ້ຊົມຄົງຈະເຫັນດ້ວຍກັບຂ້າພະເຈົ້າ ກໍຄືວ່າ ວິນຍານເຫຼົ່ານີ້ມີອຳນາດເໜືອມະນຸດ ແລະ ສາມາດທຳຮ້າຍມະນຸດເຮົາໄດ້. ເພາະສະນັ້ນຜູ້ຄົນຈຶ່ງພາກັນຢ້ານ ແລະ ເກງກົວ. ວັນນີ້ຖ້າຜູ້ໃດເປັນຄົນຢ້ານຜີ, ໃຫ້ຕັ້ງໃຈຟັງສິ່ງທີ່ຂ້າພະເຈົ້າກຳລັງຈະໄດ້ກ່າວ, ເພາະສິ່ງທີ່ທ່ານຜູ້ຊົມຈະໄດ້ຍິນຕໍ່ໄປນີ້ ຈະຊ່ອຍໃຫ້ທ່ານຜູ້ຊົມບໍ່ຢ້ານຜີ ແລະ ຮູ້ວິທີປາບຜີ. ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປສຶກສາຈາກພະຄຳພີເບິ່ງວ່າ ຄວາມຈິງກ່ຽວກັບເລື່ອງນີ້ເປັນມາຢ່າງໃດ? ຄົນເຮົານັ້ນເມື່ອຕາຍໄປແລ້ວໄປໃສ? ຫຼືວ່າກາຍໄປເປັນຜີຢ່າງທີ່ຄົນລາວເຮົາສ່ວນໃຫຍ່ເຊື່ອຖືກັນມາ? ຖ້າເຮົາຢາກຮູ້ວ່າເມື່ອຄົນເຮົາຕາຍໄປແລ້ວໄປໃສ, ເຮົາຕ້ອງຮູ້ວ່າຄົນເຮົານັ້ນມາຈາກໃສ ແລະ ປະກອບດ້ວຍສິ່ງໃດ? ໃນພະຄຳພີປະຖົມມະການ ບົດທີ 2 ຂໍ້ 7 ພະຄຳພີໄດ້ບອກວ່າ, ເມື່ອນັ້ນ ພະຜູ້ເປັນເຈົ້າໄດ້ເອົາດິນມາປັ້ນເປັນຮູບຄົນ, ແລ້ວເປົ່າລົມຫາຍໃຈໃສ່ຮູດັງໃຫ້ມີຊີວິດ. ຮູບປັ້ນນັ້ນກໍກັບກາຍເປັນຄົນທີ່ມີຊີວິດຈິດໃຈ. ພະຄຳພີໄດ້ບອກວ່າ ມະນຸດເຮົາຖືກສ້າງຂຶ້ນມາດ້ວຍສອງສ່ວນປະກອບ, ໜຶ່ງ ຄືດິນ ແລະ ສອງ ຄືລົມຫາຍໃຈຂອງພະເຈົ້າ. ເມື່ອພະເຈົ້າເອົາດິນມາປະກອບກັບລົມຫາຍໃຈຂອງພະອົງ, ສິ່ງທີ່ບໍ່ມີຊີວິດກໍກາຍເປັນສິ່ງທີ່ມີຊີວິດຈິດໃຈ, ຫຼື ຖ້າເຮົາຊິແປຕາມພາສາເດີມແລ້ວ, ເຮົາຈະອ່ານຂໍ້ນີ້ວ່າ ແລະ ມະນຸດກໍກາຍເປັນສິ່ງທີ່ມີຊີວິດຈິດວິນຍານ. ຄຳວ່າຈິດໃຈ ແລະ ຄຳວ່າຈິດວິນຍານນັ້ນ ໝາຍເຖິງສິ່ງດຽວກັນ. ມັນໝາຍເຖິງສິ່ງທີ່ມີຊີວິດ. ຄົນເຮົາກາຍເປັນສິ່ງທີ່ມີຊີວິດ ເມື່ອພະເຈົ້າເອົາດິນມາປະກອບກັບລົມຫາຍໃຈຂອງພະອົງ. ເວົ້າງ່າຍໆ ຄືດິນບວກກັບລົມຫາຍໃຈຂອງພະເຈົ້າ ເທົ່າກັບຊີວິດຈິດວິນຍານ. ທ່ານຜູ້ຊົມຢາກເຫັນຈິດວິນຍານບໍ່? ຕາມຂ້າພະເຈົ້າມາ, ຂ້າພະເຈົ້າຈະພາໄປເບິ່ງ. ນີ້ຄືວິນຍານ, ນີ້ຄືສິ່ງທີ່ມີຊີວິດ. ຄົນເຮົາມີຊີວິດຢູ່ໄດ້ທຸກມື້ນີ້ ກໍເພາະວ່າເຮົາມີດິນ ແລະ ລົມຫາຍໃຈຂອງພະເຈົ້າປະກອບກັນຢູ່ໃນໂຕຂອງເຮົາ. ຖ້າປາສະຈາກດິນ ຫຼືວ່າລົມຫາຍໃຈຂອງພະເຈົ້າແລ້ວ, ເຮົາກໍບໍ່ສາມາດມີຊີວິດຢູ່ໄດ້. ຄ້າຍໆກັບວ່າຖ້າເຮົາຈະມີແສງໄຟ, ເຮົາຕ້ອງມີສອງສ່ວນປະກອບ ຄື ໜຶ່ງ ຫຼອດໄຟ ແລະ ສອງ ໄຟຟ້າ. ຖ້າປາສະຈາກຫຼອດໄຟ ຫຼື ໄຟຟ້າແລ້ວ, ໄຟນັ້ນກໍບໍ່ສາມາດມີແສງໄດ້. ຄົນເຮົາກໍເຊັ່ນກັນ, ຖ້າປາສະຈາກດິນ ຫຼືວ່າລົມຫາຍໃຈຂອງພະເຈົ້າແລ້ວ, ເຮົາກໍບໍ່ສາມາດມີຊີວິດຈິດວິນຍານຢູ່ໄດ້. ບັດນີ້ໃຫ້ເຮົາໄປເບິ່ງວ່າ ເມື່ອຄົນເຮົາຕາຍໄປແລ້ວເປັນແນວໃດ? ໃນປະຖົມມະການ ບົດທີ 3 ຂໍ້ 19 ຫຼັງຈາກທີ່ມະນຸດໄດ້ເຮັດຜິດບາບແລ້ວ, ພະເຈົ້າໄດ້ຊົງຕັດກັບມະນຸດວ່າຢ່າງໃດ? ເຈົ້າຈະຕ້ອງຫາລ້ຽງຊີບດ້ວຍເຫື່ອໄຫຼໄຄຍ້ອຍ, ຈົນກວ່າເຈົ້າຈະສິ້ນຊີວິດ, ກັບຄືນໄປສູ່ດິນບ່ອນທີ່ເຈົ້າມາ. ເຈົ້າມາແຕ່ດິນ, ເຈົ້າຈະຕ້ອງກັບຄືນໄປເປັນດິນອີກ. ຖ້າວ່າຮ່າງກາຍຂອງເຮົາກັບຄືນໄປເປັນດິນດັ່ງເດີມເມື່ອເຮົາຕາຍໄປແລ້ວ, ແລ້ວລົມຫາຍໃຈຂອງພະເຈົ້າເດ ໄປໃສ? ໃນປັນຍາຈານບົດທີ 12 ຂໍ້ 7 ພະຄຳພີໄດ້ອະທິບາຍເຖິງສະພາບຂອງຄວາມຕາຍວ່າຢ່າງນີ້. ແລະ ຜົງຂີ້ດິນກໍກັບເປັນດິນຢ່າງເດີມ, ແລະ ຈິດວິນຍານກໍກັບໄປສູ່ພະເຈົ້າຜູ້ປະທານໃຫ້ມານັ້ນ. ສະນັ້ນຄວາມຕາຍຄືການແຍກດິນ ແລະ ລົມຫາຍໃຈຂອງພະເຈົ້າອອກຈາກກັນ. ເມື່ອສອງສິ່ງນີ້ຖືກແຍກອອກຈາກກັນແລ້ວ, ສິ່ງທີ່ເຄີຍມີຊີວິດກໍກາຍເປັນສິ່ງທີ່ບໍ່ມີຊີວິດ, ບໍ່ມີຈິດວິນຍານ. ແລ້ວຊີວິດ ຫຼືວ່າຈິດວິນຍານນັ້ນໄປໃສ? ຊີວິດ ຫຼື ຈິດວິນຍານນັ້ນກໍບໍ່ມີອີກ. ເພາະວ່າຖ້າຈະມີຊີວິດຈິດວິນຍານ, ເຮົາຕ້ອງມີດິນ ແລະ ລົມຫາຍໃຈຂອງພະເຈົ້າປະກອບເຂົ້າກັນ. ຂ້າພະເຈົ້າຈະສາທິດໃຫ້ທ່ານຜູ້ຊົມເຫັນແບບງ່າຍໆ. ຂ້າພະເຈົ້າຈະໃຊ້ຫຼອດໄຟທີ່ພວກເຮົາໃຊ້ທຳຖ່າຍວິດີໂອນີ້ເປັນແບບຢ່າງ. ຢ່າງທີ່ຂ້າພະເຈົ້າໄດ້ກ່າວມາແລ້ວວ່າ, ເຫດຜົນທີ່ເຮົາມີແສງໄຟ ກໍເພາະວ່າເຮົາມີສອງສ່ວນປະກອບກັນ ຄື ໜຶ່ງ ຫຼອດໄຟ ແລະ ສອງ ໄຟຟ້າ. ເມື່ອເຮົາແຍກສອງສິ່ງນີ້ອອກຈາກກັນ, ແສງໄຟນັ້ນໄປໃສ? ແສງໄຟນັ້ນໄປສະຫວັນ ຫຼືວ່າໄປນະລົກ ຫຼືວ່າກາຍໄປເປັນຜີ? ແສງໄຟນັ້ນບໍ່ໄດ້ໄປໃສ, ແຕ່ແມ່ນຫາຍສາບສູນໄປໂດຍທີ່ບໍ່ມີຮ່ອງລອຍ. ຊີວິດ ຫຼືວ່າຈິດວິນຍານຂອງຄົນເຮົາກໍເປັນເຊັ່ນນັ້ນ. ແຕ່ທ່ານຜູ້ຊົມຢ່າຟ້າວທໍ້ແທ້ໃຈ, ເພາະວ່າສິ່ງທີ່ຂ້າພະເຈົ້າຈະໄດ້ກ່າວໄປໃນຕອນສອງ ຈະເຮັດໃຫ້ທ່ານຜູ້ຊົມມີຄວາມຫວັງ.